ອີກໜຶ່ງຮ້ານອາຫານ, ນັ້ນກໍຄືຮ້ານເຂົ້າປຸ້ນແຈ່ວຂີງນັ້ນເອງ. ເຊິ່ງຮ້ານດັ່ງກ່າວແມ່ນຈາກທີ່ເຄີຍມັກໄປກິນ ກ້າວໄປສູ່ທຸລະກິດຂອງຄອບຄົວ. ຮ້ານເຂົ້າປຸ້ນແຈ່ວຂີງບ້ານດອນໄຮ ຕົ້ນຕຳລັບຈາກບ້ານຫ້ອມ ທີ່ສ້າງຄວາມສາມັກຄີ ແລະ ຊີວິດທີ່ດີຂຶ້ນໃຫ້ຄົນໃນຄອບຄົວ ກາຍເປັນຮ້ານອາຫານຂວັນໃຈລູກຄ້າໃນເຂດບ້ານດອນໄຮ ເມືອງປາກງື່ມ. ທ່ານນາງ ສຸຫວຽງ ພົມສະພົມ ເຈົ້າຂອງຮ້ານເຂົ້າປຸ້ນແຈ່ວຂີງ ບ້ານດອນໄຮ ໄດ້ໃຫ້ຮູ້ວ່າ ແນວຄວາມຄິດລິເລີ່ມຂອງຮ້ານນີ້ ກໍເກີດຈາກຄວາມມັກກິນຂອງເຈົ້າຂອງຮ້ານ ທີ່ມັກກິນເຂົ້າປຸ້ນແຈ່ວຂີງໝົດທຸກຄົນໃນຄອບຄົວ ແລະ ຈຶ່ງຜັນໂຕມາເປັນຜູ້ຂາຍເອງ ເພື່ອສືບຕໍ່ສານລົດຊາດແບບດັ້ງເດີມຈາກບ້ານຫ້ອມ ໃຫ້ຄົງຢູ່ໃນເຂດນີ້. ຮ້ານເຂົ້າປຸ້ນແຈ່ວຂີງບ້ານດອນໄຮ ເຊິ່ງແມ່ນຮ້ານນີ້ຮ້ານດຽວໃນພື້ນທີ່ເມືອງປາກງື່ມ ທີ່ນຳສູດດັ້ງເດີມຈາກບ້ານຫ້ອມ ມາດັດແປງໃຫ້ມີຫຼາກຫຼາຍລົດຫຼາຍກິ່ນ ທັງໃນແຈ່ວຂີງ ແລະ ເຂົ້າປຸ້ນບີບໃໝ່ສົດໆ ປຸງໃຫ້ຖືກປາກລູກຄ້າທຸກທ່ານ. ບໍ່ພຽງແຕ່ວ່າຈະເປັນຮ້ານຂະໜາດນ້ອຍໃນທ້ອງຖິ່ນ, ແຕ່ຮ້ານເຂົ້າປຸ້ນແຈ່ວຂີງບ້ານດອນໄຮ ແມ່ນຕົວຢ່າງທີ່ສະທ້ອນໃຫ້ເຫັນວ່າ ທຸລະກິດຄອບຄົວນ້ອຍໆ ສາມາດຍົກລະດັບຊີວິດ ແລະ ສ້າງວຽກໃຫ້ຄົນໃນຄອບຄົວໄດ້ຢ່າງແທ້ຈິງ. ຮ້ານນີ້ບໍລິການໂດຍສະມາຊິກໃນເຮືອນ, ຈາກເຈົ້າຂອງໄປຮອດພະນັກງານເປັນຄົນໃນຄອບຄົວ, ທຸກຄົນເຊິ່ງມີໜ້າທີ່ແບ່ງປັນ, ຈັດການຕັ້ງແຕ່ການກຽມວັດຖຸດິບ, ປຸງແຕ່ງລົດຊາດ, ຈົນເຖິງບໍລິການລູກຄ້າ. ການຮ່ວມແຮງຮ່ວມໃຈນີ້ເຮັດໃຫ້ຄອບຄົວເກີດຄວາມສາມັກຄີ, ມີລາຍໄດ້ລ້ຽງຊີວິດ ແລະ ກ້າວຜ່ານຄວາມຍາກລຳບາກໄປດ້ວຍກັນໄດ້. ເຈົ້າ ສະບາຍດີເນາະ, ອັນນີ້ກໍຄືຮ້ານເຂົ້າປຸ້ນແຈ່ວຂີງບ້ານດອນໄຮຂອງພວກເຮົາເນາະ, ກໍຕັ້ງຢູ່ບ້ານດອນໄຮ ຫຼັກ 40 ຫຼັກ 43 ເນາະ, ດອນໄຮນີ້ແມ່ນຫຼັກ 43. ເຂົ້າປຸ້ນແຈ່ວຂີງພວກເຮົາກໍແມ່ນສູດດັ້ງເດີມຈາກບ້ານຫ້ອມເດີ, ເຂົ້າປຸ້ນແມ່ນມາຈາກສູດບ້ານຫ້ອມດັ້ງເດີມ. ລະຄວາມວ່າໄດ້ມາຕັ້ງຮ້ານເຂົ້າປຸ້ນນີ້ກໍຄືແມ່ນມັກກິນເຂົ້າປຸ້ນເບິດຄອບຄົວເລີຍ, ເບິດພໍ່ແມ່ລູກມັກກິນເຂົ້າປຸ້ນ, ລະກໍເລີຍວ່າ ຫ້ວຍ ລະກໍເຂດນີ້ ເຂດເມືອງປາກງື່ມເຮົາມັນກໍບໍ່ມີເນາະ, ໄທເຮົາກໍເລີຍວ່າ ເຮົາກໍມັກຢູ່ແລ້ວ, ບາດນີ້ເຮົາກໍເຮັດສິ່ງທີ່ເຮົາມັກຫັ້ນນະ. ແມ່ນຈັ່ງໃດເຮົາກໍເລີ່ມຕົ້ນວ່າຊັ້ນຊະ, ເປັນຈຸດເລີ່ມຕົ້ນທີ່ວ່າເຮົາໄດ້ມາເຮັດຮ້ານເຂົ້າປຸ້ນນີ້ກໍແຕ່ເດືອນ 10 ເຖິງປັດຈຸບັນນີ້. ຜົນການຕອບຮັບຈາກລູກຄ້າດຽວນີ້ກໍຄືມີລູກຄ້າທາງໄກ ຫຼືວ່າເຂົາເຈົ້າກໍເລີ່ມເຂົ້າມາລະ, ລູກຄ້າຕ່າງບ້ານແຖວໄກ ກໍເຂດຂອງເມືອງເຮົານີ້ແຫຼະ, ເພິ່ນເຄີຍໄປກິນຢູ່ບ້ານຫ້ອມ, ດຽວນີ້ເພິ່ນກໍມາກິນຢູ່ຮ້ານເຮົາ. ເຈົ້າ ໂດຍ ແມ່ນ ເພິ່ນກໍວ່າສູດສ່ຳໄປກິນຢູ່ບ້ານຫ້ອມເລີຍ. ເຈົ້າ ນອກຈາກເຂົ້າປຸ້ນແຈ່ວຂີງ ເຮົາກໍມີປີ້ງປາປີ້ງໄກ່ ແລ້ວກໍມີລວກຊີ້ນລວກຍໍ ແລ້ວບາດນີ້ຫັ້ນ ເຮົາມາມີເມນູເສີມ ກໍຄືເຮົາມີຕຳ ປະເພດຕຳໝີ່ ຕຳຕີນໄກ່ ຕຳເສສວນ ຕຳເຂົ້າປຸ້ນແຈ່ວຂີງ. ອຸປະສັກໃນທ້າທາຍກໍຄືແບບບາງເຮືອນເນາະ ພໍ່ແມ່ປະຊາຊົນເຮົາ ບາງເຮືອນເຂົາເຈົ້າບໍ່ເຄີຍກິນ ເຂົາເຈົ້າກໍວ່າ ເຂົ້າປຸ້ນແຈ່ວຂີງມັນເປັນແບບໃດ ມັນໃສ່ນ້ຳປາແດກຈັ່ງໃດ ຜູ້ເພິ່ນບໍ່ມັກຫັ້ນແຫຼະ. ແຕ່ວ່າສ່ວນຫຼາຍກໍແມ່ນມີ ຖືວ່າ 70 ເປີເຊັນ 80 ເປີເຊັນຂອງບ້ານເຮົາທີ່ວ່າເຂົາເຈົ້າເຄີຍໄປກິນ ແລ້ວເຂົາເຈົ້າກໍມາ. ເຈົ້າ ໂດຍສ່ວນຫຼາຍແມ່ນລູກຄ້າປະຈຳ, ລູກຄ້າປະຈຳທີ່ວ່າເຂົ້າມາ ແລ້ວກໍບາງຊ່ວງໄລຍະນີ້ລະແມ່ນມີລູກຄ້າທາງອື່ນມາ. ເພາະວ່າສ່ວນໃຫຍ່ແບບເຂົາເຈົ້າໂທເອົາດຽວນີ້ນະ ປີ້ງປາປີ້ງໄກ່ບໍ ເຂົ້າປຸ້ນຊີ້ນະ ແລ້ວເຮົາກໍໄດ້ສົ່ງ. ເຈົ້າ ເອົາເຊີນເດີ ໝູ່ເພື່ອນເບິດທຸກຄົນເດີ ທີ່ວ່າເດີນທາງມາອຸດໜູນຮ້ານເຂົ້າປຸ້ນແຈ່ວຂີງເຮົາເດີ ຕັ້ງຢູ່ບ້ານດອນໄຮ ເມືອງປາກງື່ມ ນະຄອນຫຼວງວຽງຈັນ. ເບີໂທລະແມ່ນ 55699386 ເດີ ຂໍເຊີນຊວນເຈົ້າ. ທ່ານຜູ້ຊົມ, ນີ້ບໍ່ແມ່ນພຽງແຕ່ການຂາຍເຂົ້າປຸ້ນແຈ່ວຂີງ, ແຕ່ແມ່ນການສ້າງແຮງບັນດານໃຈໃຫ້ຄອບຄົວຮູ້ຈັກການເຮັດວຽກຮ່ວມກັນ, ຮັບຜິດຊອບຮ່ວມກັນ. ສຳລັບທ່ານໃດທີ່ຢາກຈະກິນເຂົ້າປຸ້ນແຈ່ວຂີງ, ບໍ່ວ່າຈະເປັນຊາວເມືອງປາກງື່ມ ຫຼື ແຂກຜ່ານທາງເລກທີ 13 ໃຕ້ ກໍສາມາດແວະເຂົ້າມາຊິມໄດ້. ເຊິ່ງສະຖານທີ່ຕັ້ງຢູ່ບ້ານດອນໄຮ ເມືອງປາກງື່ມ ນະຄອນຫຼວງວຽງຈັນ, ເປີດທຸກມື້ ຕັ້ງແຕ່ເວລາ 9 ໂມງ 00 ເປັນຕົ້ນໄປ.